ເຈົ້າພາບທານສ່ຽວໃນກາງເມືອງໂນນແບກ ໃນຖະໜົນຄາໂຣລິນສະຕຣາເຊ. ຍ່າງໄປຕາມເສັ້ນທາງຄາໂຣລິນສະຕຣາເຊ ໄປຫາໂບດໃຫຍ່ ລໍເຣນສເກຍເຄ. ທາງໜ້ານີ້ແມ່ນລໍເຣນສເກຍເຄ. ຍ່າງໄປມາຕາມຖະໜົນ ອາກາດກໍດີມື້ນີ້ ອາກາດແບບແຈ້ງ ສົດໃສດີ. ອັນນີ້ແຫຼະ ລໍເຣນສເກຍເຄ ເປັນເກຍເຄ ເປັນໂບດທີ່ໃຫຍ່ກວ່າໝູ່ຢູ່ໃນເມືອງໂນນແບກ ຢູ່ໃຈກາງເມືອງເລີຍ. ເຮົາຈະຍ່າງລົງໄປທາງລຸ່ມໄປຫາຫ້ອງນ້ຳ ໃນທາງຊ້າຍມື ທາງຂວາມື ມັນມີຮູບປັ້ນ ແລ້ວກໍມີນ້ຳພຸຢູ່ ໄປແວະເບິ່ງ. ຈະພາໄປເບິ່ງໝົດທຸກບ່ອນທຸກທີ່ ທີ່ມີຫຍັງຢູ່ແດ່. ອັນນີ້ກໍເປັນຄ້ອຍ ຍ່າງເປັນຄ້ອຍລົງໄປຫາຫ້ອງນ້ຳ. ຫ້ອງນ້ຳທີ່ຊື່ວ່າເພັກນິກ ເພັກນິກ. ອັນນີ້ກໍຄືວ່າຢູ່ໃນກາງເມືອງ ຕາມສອງຂ້າງທາງກໍເປັນຮ້ານຄ້າຮ້ານຂາຍ ບ່ອນຄົນຍ່າງຫຼິ້ນຍ່າງທ່ຽວ. ຕ້ອງໄປຊື້ອັນນັ້ນ ໄປຫາເດີ່ນໃຈກາງເມືອງ. ແລ້ວເຮົາຊິອ່ຽວຊ້າຍໄປທາງ ອກນີ້ກໍມີນ້ຳພຸນ້ອຍໆ. ເຮືອນສວຍງາມ ເປັນຂັ້ນຂຶ້ນໄປ. ພາໄປເບິ່ງຫ້ອງນ້ຳນີ້ ຂົວຂ້າມຫ້ອງນ້ຳ ເອີ້ນຫ້ອງນ້ຳບໍ່ ຫຼືວ່າເຊກັນ ມັນເປັນເຊນ້ອຍໆ. ຢູ່ບ່ອນເຮົາແນມໄປເຫັນແມ່ນເປັນເກາະຢູ່ກາງດອນ. ແນມໄປສຸດເບິ່ງກໍແມ່ນເປັນບ່ອນຫ້ອງການເມືອງ ເປັນເດີ່ນໃຈກາງເມືອງ ເປັນຫ້ອງການເມືອງ. ຕາມແຄມນ້ຳກໍມີຮ້ານ ຮ້ານນັ່ງກິນນັ່ງດື່ມ ໜ້າຮ້ານໂຮງແຮມ ຮ້ານກິນເບຍ ຮ້ານກິນວາຍ. ນີ້ແຫຼະເປັນເດີ່ນໃຫຍ່ໆ ກວ້າງໆ ເດີ່ນຢູ່ຕໍ່ໜ້າຫ້ອງການເມືອງ ແຕ່ເຂົາຈັດກິດຈະກຳຫຼາຍໆຢ່າງຫຼາຍ. ໂດຍສະເພາະແມ່ນນຳຊຸມນຸມ ງານນັ້ນງານນີ້ ງານທາງສາສະໜາ ງານ ຈັດຄອນເສີດ ຈັດ ຄັນບໍ່ມີຫຍັງເຂົາກໍເຮັດເປັນເດີ່ນຂາຍເຄື່ອງ ຂາຍເຄື່ອງແບບເຄື່ອງຜະລິດຕະພັນຂອງຊາວບ້ານ ຜູ້ເຮັດຕົວເອງເອົາມາຂາຍ ຜະລິດກັນ. ຂາຍພວກຜັກສົດ ຜັກປອດສານພິດ ຫຼືວ່າຂາຍພວກ ພວກໝາກໄມ້ ທີ່ວ່າເຂົາເຮັດເອົາເອງຂາຍ ເປັດພວກໄກ່ກໍມີບາງທີ ແບບຄືຕະຫຼາດບ້ານເຮົາ ແຕ່ກໍບໍ່ຖາວອນ ຄ່ຳມາເຂົາກໍໜີໝົດ ຄົນເວັດນີ້ເຂົາບໍ່ຂາຍ. ມັນກໍມີງານໃຫຍ່ໆ ເຂົາກໍຂາຍ ຂາຍ. ໂຕນັ້ນກໍແມ່ນໂບດໃຫຍ່ຄືກັນ. ຢູ່ບົນທາດໂຕນີ້ລະມີຄົນເຂົາມັກໄປເບິ່ງໄປຊົມ ເບິ່ງບົນທາດແບບສວຍງາມ. ແລ້ວກໍມີບ່ອນ ມີຫຼຽນຕົວໜຶ່ງຢູ່ທາງຂອງອັນນີ້ ເຂົາໄປປິດຫຼຽນນັ້ນ ເຂົາແບບເຊື່ອຖືກັນວ່າເປັນສັກສິດ ຄັນເຮົາຂໍພອນສິ່ງໃດສິ່ງໜຶ່ງ ໄປສ່ຽງໄປຫັ້ນ ມັນຈະເປັນຈິງ. ຈະໄດ້ມີຄົນໄປມາສ່ຽງ. ນີ້ເຂົາສ່ຽງຢູ່ ສ່ຽງເຂົາຂໍພອນຢູ່ນະ. ເຮັດເປັນແຫຼ່ງລົງມັນນ້ອຍໆ ແຕ່ມີຜູ້ໜຶ່ງຊິຖືມືເພິ່ນ ລາວເຕ້ຍໂພດ ແລ້ວຄົນລາວບໍ່ຖືກ. ນີ້ແມ່ນຫ້ອງການເມືອງ ທາງເຂົ້າຫ້ອງການເມືອງ. ເຮົາມີວຽກມີການຫຍັງບໍ່ ກໍເຂົ້າມານີ້ແຫຼະ. ເປັນຫ້ອງການເມືອງ ບ່ອນລວມ ບ່ອນໃຫຍ່ ແລ້ວກໍມີສາຂານ້ອຍໆ ຫ້ອງການນ້ອຍໆ ກໍມີແຍກຍ້າຍກັນເປັນຫຼາຍໆບ່ອນ. ເຮົາກໍຍ່າງລົງມາຂອງແຄມນ້ຳຄືນຄືເກົ່າອີກ ຄືເກົ່າ. ເພາະເຮົາຊິພາກັນໄປເລາະຢູ່ຕາມ ມີທາງຍ່າງເຂົ້າເກາະ ເກາະກາງນ້ຳ. ເວລາຍ່າງຂ້າມຂົວນີ້ກໍໄປຫາເກາະກາງນ້ຳ ເປັນດອນກາງນ້ຳ. ອັນນີ້ກໍຍັງຢູ່ໃນກາງເກາະກາງນ້ຳ. ມັນເປັນຕຶກເປັນເຮືອນກັບປຸກທີ່ເຮັດມາຈາກພື້ນນ້ຳ. ເຮົາຂ້າມຂົວນີ້ໄປອີກຟາກໜຶ່ງຂອງນ້ຳນີ້ເດ້ ນ້ຳເຕັກນິກ. ຂົວ ຂົວແຂວນ ຂ້າມໄປອີກລະ ພາກເບື້ອງໜຶ່ງ ນ້ຳຕົວນີ້ ນ້ຳຕົວນີ້. ຈອດແຫຼມໆ ທີ່ວ່າຈອດຜ່ານ ຜ່ານມາ Lorenzkirche. ລາກ່ອນເດີ ວັນນີ້ເດີ ໝົດ ຈະເບິ່ງເທື່ອໜ້າ. ຂອບໃຈຫຼາຍທີ່ເບິ່ງ.